ຄືກັນເປະເລີຍນະ. ເນາະ ດຽວເຮົາມາສອນວິທີປ່ຽນ Google Drive ເນາະ ໃຫ້ຂຽນແຕ່ວ່າ Google Drive ນີ້ເນາະ. ທຸກເທື່ອທີ່ສົ່ງລິງໄຟລ໌ໃຫ້ເນາະ ຖ້າກົດເຂົ້າໄປປຶບແລ້ວມັນໂຫຼດບໍ່ໄດ້ເນາະ ມັນຖາມຫາ Google Drive ເນາະ ໃຫ້ເຮົາມາປ່ຽນເນາະ ໃຫ້ຂຽນ Google Drive ປຶບ ແລ້ວກໍກົດເຂົ້າໄປຕົວນີ້ເລີຍ Google Drive ຟຣີນີ້ເນາະ. ກົດເຂົ້າມານີ້ເນາະ Go ຖ້າມັນມີຮູບຢູ່ດ້ານນີ້ເນາະ ຫຼືວ່າມີຜູ້ໃດລົງຊື່ໄວ້ແລ້ວເນາະ ໃຫ້ຕິກອອກເນາະ ນີ້ເນາະ ໃຫ້ລັອກເອົາອອກກ່ອນ ເພາະວ່າເຮົາຕ້ອງໄດ້ໃຊ້ໃນສ່ວນຂອງອັນນ່າ user ຕົວນີ້ເນາະ ນີ້ user ຕົວນີ້ເຂົ້າໄປ ນີ້ user ຕົວນີ້ເນາະ ອານົນ GSM2 ເນາະ ໃຫ້ເຮົາໃສ່ຕົວໃໝ່ເລີຍເນາະ ໃຫ້ເຮົາເລືອກໃສ່ຕົວໃໝ່. ຖ້າມັນບໍ່ມີບັນຊີກໍໃຫ້ເຮົາລົງຊື່ເຂົ້າເລີຍເນາະ ໃສ່ບັນຊີອື່ນເນາະ. ເຮົາກໍຂຽນໃສ່ ອານົນ GSM2 ເນາະ @gmail.com next ໄປນະ ແລ້ວກະພິມພາສເວີດໃສ່ເນາະ ຕົວ A ໃຫຍ່ສອງໂຕ A ນ້ອຍສອງໂຕ 1122 ເນາະ ພິມໃສ່ຕາມນີ້ເລີຍ ແລ້ວກະກົດ next ໄປ. ໃຫ້ລົງຊື່ຕົວນີ້ທຸກຄັ້ງເນາະ ຖ້າສົ່ງລິງໃຫ້ແລ້ວມັນກົດໂຫຼດ ແລ້ວມັນຖາມຫາ Gmail ເນາະ ໃຫ້ລົງຊື່ຕົວນີ້ກ່ອນ ລົງຊື່ຕົວນີ້ແລ້ວຄ່ອຍເຂົ້າໄປໂຫຼດລິງທີ່ເຮົາສົ່ງໃຫ້ຫັ້ນເນາະ. ລົງຊື່ຕົວນີ້ປະໄວ້ ແລ້ວກໍກົດອອກທົ່ວໄປນີ້ແຫຼະເນາະ ທົ່ວໄປ. ຖ້າສົມມຸດວ່າສົ່ງລິງໃຫ້ປຶບເນາະ ຄືເພາະວ່າລິງທີ່ເຮົາເອົາມາ ມັນຈະເປັນລິງທີ່ເຮົາດຶງອອກມາຈາກຊັບພອດທົ່ວໂລກເນາະ ແລ້ວກໍເລີຍວ່າເຮົາຕ້ອງໄດ້ໃສ່ Gmail ຕົວນີ້ເຂົ້າໄປເນາະ Gmail ຕົວນີ້ເຂົ້າໄປກ່ອນ ແລ້ວຄ່ອຍຕິກໂຫຼດໄດ້ເນາະ. ອັນນີ້ກໍເປັນແນວທາງໜຶ່ງ.